ສະບາຍດີທ່ານຜູ້ຊົມ. ໂອ້ ສາວລີລູກເກືອໄກ່ແຕ່ເຊົ້າເລີຍເນາະ. ໂອ້ ເອົາຢູ່ນີ້ເລີຍຫວາ ແນວນີ້ກໍໄດ້ເນາະ. ເພິ່ນ ໂທ້ ວານມື້ນີ້ກໍມາເນາະ. ຄືຖືວ່າຜົວກໍເກືອເມຍກໍເກືອ ພີ່ນ້ອງເອີຍ. ແຊ່ອັນນັ້ນມັນຄືວ່າແຫຼະພີ່ນ້ອງເອີຍ ເຂົາເຈົ້າເຄີຍແນວນີ້ເນາະ ກະກິນຢູ່ກໍພີ່ນ້ອງເນາະ. ໂອ້ຍ ໄກ່ຕົວໃດ ແຕກບໍ່ຄືດີພີ່ນ້ອງເອີຍເນາະ. ໜຶ່ງແມ່ ສອງແມ່ ສາມແມ່ ສີ່ແມ່ ຫ້າແມ່. ເຍີະໝົດລະ ມາຊິອອກ ມາຊິອອກນັ້ນລະເນາະ ມາຊິອອກອັນນັ້ນລະເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກແລ້ວ ເຈັດ ແປດ ຕອນນີ້ແປດແມ່ພີ່ນ້ອງເຫັນເນາະ. ຖືວ່າແຕ່ລະໂຕນີ້ຖືວ່າລ້ຽງລູກບໍ່ຕ່ຳກວ່າ 10 ໂຕພີ່ນ້ອງເອີຍ. ຄິດສະເລ່ຍເນາະ. ນີ້ ໂອ້ ແພ້ດີຂະໜາດເນາະ. ຍອມຮັບເລີຍພີ່ນ້ອງເອີຍ ບ່າວບຸນນຳກໍເກີດມາຫາກໍລ້ຽງໄກ່ນີ້ແພ້ຊຸດນີ້ນີ້ແຫຼະພີ່ນ້ອງ. ກໍຖືວ່າເປັນບຸນພີ່ນ້ອງເອີຍ. ໂອ້ ຫຼາຍຄົນມາຂໍຊື້ພີ່ນ້ອງ ມາຂໍຊື້ແຕ່ບໍ່ຂາຍພີ່ນ້ອງເອີຍເນາະ ລີເນາະ. ເອົາໄວ້ ເອົາໄວ້ລ້ຽງ ເພາະວ່າປີໜ້າເຮົາຈະໄດ້ຊື້ອັນ ເຮົາຈະໄດ້ເຮັດອັນສາລີເນາະ ສວນສາລີມະເກືອມັນເດ້. ບໍ່ໄດ້ຊື້ລະພີ່ນ້ອງເອີຍ. ປີນີ້ໄດ້ກໍເປັນວຽກເປັນງານໃຫ້ທາງຍາແມ່ເຈວອນເອົາແທ້ເອົາວ່າເນາະ. ແຕ່ກໍ ໂອ້ຍ ດີໃຈທີ່ເພິ່ນໄດ້ຊ່ວຍພີ່ນ້ອງເອີຍເນາະ. ເພິ່ນວ່າ ນີ້ ເນີ ເຍີະມາແລ້ວເນີ. ສາລີເພິ່ນນັ່ງຊົມໄກ່ ກຸກໆໆໆ. ນີ້ ອັນນີ້ ຕົວນີ້ບັກໃຫຍ່ພີ່ນ້ອງເອີຍ ເລີ່ມຊິອອກແມ່ລະ. ທັງໝົດຕອນນີ້ແປດແມ່. ເນີ ຟັກທີ່ນັ້ນກໍມີ. ໂອ້ ພີ່ນ້ອງເອີຍ ຕອນນີ້ມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດໂຕພຸ້ນ. ໂຕນັ້ນອອກໄປພຸ້ນລະ ເລີ່ມຊິອອກຈາກແມ່ແລ້ວນີ້ນະ ໂຕໃຫຍ່ລະ. ປີໜ້າເຮົາອັນນັ້ນເນາະ ເຮົາລ້ຽງເປັດລ້ຽງໄກ່ຂາຍເນາະນ້ອງເນາະ. ພວກເຮົາລະສຽບມັນຕົ້ນ ລາວກໍຄືເຮັດນຳກັນຫັ້ນແຫຼະ. ສຽບມັນຕົ້ນແລ້ວ ແລ້ວກໍປູກສາລີເດ້ ເຮັດກວ້າງໆເດ້ ຂາຍເປັນສິນຄ້າເດ້ ແລ້ວກໍເອົາມາໄວ້ເກືອໄກ່ເດ້. ຊື້ຫົວອາຫານຫຼາຍບໍ່ລອດເດ້ເນາະ. ແລ້ວໄປຊື້ອັນໂຮງບົດຫັ້ນ ບົດສາລີ ບົດນັ້ນໃສ່ ຢ້ານມັນບໍ່ມີສານອາຫານກໍເອົາຫົວອາຫານນັ້ນໃສ່ປະສົມໜ້ອຍໜຶ່ງ. ປີໜ້າພວກເຮົາຕ້ອງລຸຍ ເພາະວ່າດິນເຮົາກໍມີແລ້ວເດ້ ດິນໄຮ່ດິນນາ. ປີຕໍ່ໄປ ດີບໍ່ດີປີນີ້ໄດ້ເຮັດນາເດ້ ເຮົາໄປຈູດເບິ່ງເນາະ ບ່ອນເຂົາເຮັດນາຫັ້ນນະເນາະ. ເປັນຕາເຮັດເຮົາກໍເຮັດເລີຍແຫຼະເນາະ ບ່ອນຫັ້ນນະ ເພາະວ່າມັນມີດິນເກົ່າເຂົາເຮັດເດ້ເນາະ. ເພາະເຂົາຈະເອົາລົດຟອດລົດຫຍັງໄປດຸດເຮັດໝົດແລ້ວເດ້ພີ່ນ້ອງ. ເພາະຜູ້ທີ່ເພິ່ນບຸກລຸກປ່າຫັ້ນນະພີ່ນ້ອງເອີຍເນາະ ແລ້ວເຂົາເຈົ້າຖອນເນາະ ທາງພາກລັດຖອນ ຖອນແລ້ວກໍຈຳເປັນແຫຼະເນາະ ກໍເປັນກຳໄລໃຫ້ທາງພໍ່ຕົງເລື່ອງ ເພາະວ່າພວກນີ້ມາແບບຖືກຕ້ອງຕາມກົດໝາຍ. ພີ່ນ້ອງເອີຍ ກໍໜ້າສົງສານຢູ່ທາງເຈົ້າຂອງເກົ່າເຂົາ ແຕ່ກໍຈຳເປັນເນາະ ພາກລັດເພິ່ນກໍໄດ້ອະທິບາຍທຸກຢ່າງ ເພາະເຂົາເຈົ້າກໍໄດ້ກິນເຂົ້າກິນນ້ຳຫຼາຍປີລະ ແຕ່ເຂົາເຈົ້າກໍເຕືອນກັນຫຼາຍເທື່ອ ແຕ່ເຂົາບໍ່ຟັງເອງພີ່ນ້ອງເອີຍເນາະ. ກໍຈຳເປັນ ເອົາໄປຕາມກົດໝາຍແຫຼະ ທຸກມື້ນີ້ພີ່ນ້ອງເອີຍ ເພາະເຂົາເຈົ້າກໍຫ້າມແລ້ວ ປັກເຂດແລ້ວ ເຂົາເຈົ້າກໍບໍ່ຟັງເດ້. ກໍດີແຫຼະທີ່ຂັ້ນເທິງບໍ່ໄດ້ອັນນັ້ນເນາະ ບໍ່ໄດ້ໃຊ້ມາດຕະການອີ່ຫຍັງຕ່າງ ເພິ່ນກໍໃຫ້ຖອນແບບລ້າໆເນາະ. ປົກກະຕິແລ້ວບຸກລຸກປ່າສະຫງວນນີ້ຈະໄລ່ເລື່ອງຕົ້ນໄມ້ພຸ້ນເດ້ພີ່ນ້ອງເອີຍ ກົດໝາຍນະ ບຸກລຸກພື້ນທີ່ ທຳລາຍປ່າໄມ້ນີ້ຫຼາຍຢ່າງ. ປ້າ ພີ່ນ້ອງ ແມ່ເຖົ້າມີເຮົານີ້ໄອແທ້ໄອວ່າ ຊື້ຢາໃຫ້ບໍ່ວິດໃຫ້ກິນ. ນີ້ເຂົ້າມານີ້ກໍຄິວຢາສູບ ຈ່ອຍໝົດລະ. ອັນນີ້ນີ້ບໍ່ໃຫ້ກິນເຂົ້ານຳຊ້ຳ ແຮງນອນນຳຊ້ຳ. ນັ້ນນີ້ຄິວຢາເລີຍນະພີ່ນ້ອງເອີຍ. ຢາ ລີ ລົມກັນຈັ່ງຊີ້ຊະ. ແມ່ເຖົ້າມີນີ້ ຄັນລາວກິນສູບຢາໝົດແລ້ວ ບໍ່ເຮົາບໍ່ຊື້ມາສູບຕື່ມເດີ. ມື້ໜຶ່ງຊິຕາຍປະເຮົາລະແມ່ ຈ່ອຍໆໜຶ່ງ. ກິນຢາສູບເອົາແທ້ເອົາວ່າ. ຢາສູບອີ່ແມ່ຢູ່ໃສ? ຢາສູບເດ້ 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 ຢູ່ໃສ? ຢາ ອັນນັ້ນເດີ ຍົງ ອີ່ພໍ່ອະນຸຍາດໃຫ້ເຮົາພວກລູກລັກຢາສູບແມ່ເຖົ້າມີໄປຖິ້ມເດີ. ຄັນເຫັນຢູ່ໃສລະເອົາໄປຖິ້ມເດີ. ບໍ່ລະສູບມື້ໜຶ່ງລາວຊິຕາຍລະເດີ. ລາວໄອຫຼາຍຫັ້ນນະ ແລ້ວເຮົາຊອກຢາມາຕົ້ມໃຫ້ລາວກິນ ຊື້ຢາໃຫ້ລາວກິນເນາະ ແລ້ວກໍຊື້ອາຫານໃຫ້ກິນ. ແມ່ມັນຄິວກຸບຄິວກຸມ. ຈັ່ງໃດ ມື້ນີ້ເຮົາໄປອັດຄອນບໍ່? ເໝັນ ເໝັນແຫຼະ. ເດີ ຄັນລູກເຫັນອັນລາວເອົາໄປໃສ່ ລາວເອົາໄປຖິ້ມເດີ. ແລ້ວຄັນອັນລາວຖາມ ລາວກໍຊິໄດ້ຍິນຕິ ເວົ້າຊັ້ນນີ້ລາວກໍໄດ້ຍິນຕິ. ຢາ ລູກຊິຊື້ຢາມາໃຫ້ກິນ ແລ້ວບໍ່ຕ້ອງສູບຢາຕື່ມເດີ. ລູກເປັນຫ່ວງ. ແລ້ວອີ່ແມ່ຢາກກິນຫຍັງລະບອກລູກ, ຢາກກິນປາບໍ ຢາກກິນຊີ້ນບໍ ລະບອກລູກເດີ ລູກໄປຊື້ໃຫ້ເດີ. ແລ້ວຢາສູບບໍ່ສູບເດີ. ມັນເປັນໄອຕະຫຼອດເດີ. ຢ່າລືມເດີ ອີລູກຍົງເດີ. ເຫັນລາວເຊື່ອງໄວ້ໃສ່ແລ້ວແມ່ນເອົາມາໃຫ້ອີ່ພໍ່ເລີຍເດີ. ບໍ່ຕ້ອງຢ້ານ ອັນນີ້ອີ່ພໍ່ອະນຸຍາດເດີ. ອີ່ພໍ່ອະນຸຍາດໃຫ້ພວກລູກເອົາໄປຖິ້ມ ເພາະມັນບໍ່ດີ. ຈັກໜ້ອຍລາວເປັນຫຍັງໄປລາວຄືວ່າລະ. ແມ່ພີ່ນ້ອງເອີຍ ໂຄ້ງໜ້າ ໄອຈົນອັນ ບາງເທື່ອຈົນເປັນຕາມຶນຕາງ ພີ່ນ້ອງເອີຍ. ໄອຄືຊິເຈັບຊິປວດນີ້ນະ. ມີອີ່ເຕົ້ານອນຫັ້ນ ເຕົ້າແຫ້ງນອນໂຕ່ງຊ້ຳ ພີ່ນ້ອງເອີຍ. ດີໃຈລະ. ແນ່ ຄັນຮັກລູກຮັກຫຼານນະ ບໍ່ຕ້ອງສູບຢາ. ແນ່ ຫຼານມານອນນີ້ ຫຼານນອນນີ້ ຫຼານນອນນີ້ ແລ້ວຕົວເອງສູບຢາໃສ່ ແລ້ວຫຼານກໍໄອນຳບາດນີ້ເດີ. ບໍ່ຕ້ອງສູບເດີບາດນີ້ເດີ. ບໍ່ສູບ. ຢາກກິນຊີ້ນລະບອກລູກ, ຢາກກິນໝາກໄມ້ລະບອກລູກເດີ. ລູກໄປຊື້ໃຫ້. ເຮັດຊັ້ນນີ້ແນ່ ໂອ້ຍ ບໍ່ໄດ້ເນາະ ໄອຕະຫຼອດ. ໃສ່ເບິ່ງ ຢາສູບຢູ່ໃສເບິ່ງ ຍັງຫຼາຍຕິ ຂໍອະນຸຍາດເດີ. ຍັງບໍ່? ອະນຸຍາດເດີ. ມັນແມ່ນຫຍັງອັນນີ້? ໂຄມ. ອັນນີ້ແມ່ນຫຍັງອັນນີ້? ນີ້ຕິ ຢູ່ຄັນຕິ ນີ້ນະ. ຄັນບໍ່ມີຫຼາຍກໍອະນຸຍາດໃຫ້ລາວສູບເລີຍຊະເນາະ. ສູບໝົດແລ້ວກໍບໍ່ຊື້ໃຫ້ໃໝ່ເນາະ. ແລ້ວກໍຊິແຈ້ງທາງທີມງານເຮົາພີ່ນ້ອງ, ແຈ້ງທາງອີກີແກ້ວ, ແຈ້ງທຸກຄົນທີ່ຈະມາຢາມ, ບໍ່ໃຫ້ເອົາຢາສູບມາໃຫ້ລາວ, ເພາະລາວເປັນນັ້ນລະ. ເຜີໆອາດຈະທຸກຄົນເລີຍເນາະ. ເລີ່ມຊະພີ່ນ້ອງເອີຍ, ເລີ່ມເຮັດແຕ່ມື້ນີ້ເປັນຕົ້ນໄປ. ຖ້າບໍ່ເຮັດມື້ນີ້ກະນີ້ ຈຸນີ້ກະເລີ່ມອີກແລ້ວ. ເລີ່ມຈັບເລີ່ມສູບລະ. ໂອ້ ໝາກໄຟກໍໜ່ວຍໃຫຍ່ຫຼາຍແລ້ວເດ້ພີ່ນ້ອງເອີຍ. ເຫັນບໍ່ ຈະໄດ້ກິນແລ້ວ. ໂດຍລູກ. ເຫັນ ໝາກກຳທານ ໝາກກຳທານ ເຫັນຢູ່ທາງນັ້ນນະ. ລູກເຫັນຢູ່ຫັ້ນນະ. ໂອ້ ມີນົກເຫັນ. ບັດນັ້ນບັດມັນສຸກແລ້ວເຮົາໄປເອົາມາກິນເນາະ. ໝາກກຳທານ ໝາກກຳທານ. ພີ່ນ້ອງເອີຍ ໂອ້ ຕິກບໍ່ທັນຕື່ນເທື່ອ. ສະຫຼາດເດ້ພີ່ນ້ອງ ນາງຕິກນີ້. ນີ້ ລີ ລີ ມື້ນີ້ອັນ ອ້າຍກັບອັນຜົວນ້ອງຫັ້ນ ນ້ອງເຂີຍຫັ້ນນະ ຊິແປງນ້ຳ ແປງນ້ຳແລ້ວເຮົາອອກໄປເອົາໂທລະສັບນຳກັນເນາະ. ອ້າຍຈະພາຂີ່ລົດໃຫຍ່ອອກໄປເອົາເດີ. ເພາະວ່າເພິ່ນເອົາໄປ ເພິ່ນໄປແປງໂທລະສັບພີ່ນ້ອງເອີຍ. ກໍຖືວ່າເປັນເງິນທີ່ເພິ່ນໄປຫຼົກມັນເດ້ພີ່ນ້ອງ. ເພິ່ນພາກັນໄປຈ້າງມັນສອງສາມມື້ພີ່ນ້ອງ. ສອງສາມມື້ແລ້ວກໍ ບ່າວນຳກໍບໍ່ໄດ້ຖ່າຍດອກ ຄາວຽກເດ້. ແລ້ວກໍເພິ່ນຕິດໜີ້ກັນປີກາຍນີ້ ເພິ່ນກໍເອົາໄດ້ປີນີ້ເນາະ ເພິ່ນໄປທວງເນາະ. ແລ້ວແປງໂທລະສັບມັນ 380,000 ພີ່ນ້ອງເອີຍ. ບ່າວນຳແບ່ງໄວ້ລະ ວ່າໄປເອົາເນາະ. ໄປເອົານຳກັນ. ກຳລັງຈະວ່າເລື່ອງບໍ່ໃຫ້ສູບຢາ ສ່ຳເຫັນຈັບແຂນແລດສຸດເລາະ. ຈັ່ງຊັ້ນລະພີ່ນ້ອງເອີຍ. ໄກ່ ໂອ້ ເມື່ອກີ້ນີ້ບໍ່ໄດ້ນັບໄກ່ຫົວລ້ອນເຮົາ ເປັນເກົ້າແມ່ແລ້ວເດ້ນີ້ ຄືວ່າໄປຟັກພຸ້ນນີ້. ຈ່ອຍໆ ພີ່ນ້ອງເອີຍ ຕອນນີ້ບ່າວບຸນນຳກໍຊື້ຢາເຮໂມວິດມາບຳລຸງໃຫ້ເພິ່ນແລ້ວເນາະ ແລ້ວກໍຢາແກ້ໄອ. ຄ່ອຍກິນເທື່ອລະໜ້ອຍ. ໂອ້ ໂທ້ໆໆ ພີ່ນ້ອງ ໄກ່ເນາະ. ໂອ້ ລ້ຽງໄກ່ດີ ໄກ່ດີ ພີ່ນ້ອງເອີຍ. ພຸ້ນ ແມ່ໜຶ່ງກໍຢູ່ນີ້ ອັນນີ້ນີ້ຫຼາຍ ພີ່ນ້ອງເອີຍ. ໂອ້ ໄກ່ແມ່ນີ້ນີ້ເປັນໄກ່ຄ້ຳໄກ່ຄູນເດີ ເບິ່ງໄວ້ເດີ. ມີຫຼາຍກວ່າໝູ່ ພີ່ນ້ອງເອີຍ ຫຼອດຫຼາຍພຸ້ນນະ. ຈັກໂຕເດ້ ນັບບໍ່ລອດແລ້ວນີ້ ໜຶ່ງ ສອງ ໂອ້ຍ ບໍ່ມີຕື່ມລະ ໜຶ່ງ ສອງ ໜຶ່ງ ສອງ ສາມ ບັງຕົວນັ້ນ ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ຫ້າ ໜຶ່ງ ສອງ ສາມ ສີ່ ອ້າວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ໜ້າຊິ 11 ໂຕ. ໂອ້ ເກືອບຮອດໂລເນາະ. ເບິ່ງເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ໂອເຄ ໄກ່ນີ້ 11 ຕົວ ພີ່ນ້ອງເອີຍ. ພຸ້ນ ງາມໆ ມີຄົນມາຂໍຊື້ຂະໜາດ ພີ່ນ້ອງ ບ່າວບຸນນຳບໍ່ຂາຍເນາະ. ອັນນີ້ກະມຸບຢູ່ກ່ອງນີ້ ຈັກໂຕເນາະ ອັນນີ້ເນາະ ນີ້ ເອີຍ ເຕັມເອິກເລີຍ. ໄກ່ແມ່ເຈວອນເຮົາ ພີ່ນ້ອງ ແລ້ວກໍນີ້ເປັນລຸ້ນ ໂອ້ ອັນນີ້ອອກຈາກແມ່ແລ້ວ ອັນນີ້ນະ ເນາະນ້ອງ ອັນນີ້ໜ້າຈະອອກຈາກແມ່ແລ້ວນີ້ເນາະ. ໂດຍ ປະແມ່ແລ້ວຕົວນີ້ນະ. ເພາະມີແມ່ໜຶ່ງເພິ່ນໄປຟັກ ໄປເລີ່ມໄຂ່ແລ້ວ. ອັນນີ້ກໍຫາກໍແຕກ ພີ່ນ້ອງເອີຍ ນີ້ ເປັນລຸ້ນເປັນລຸ້ນເລີຍນະ ດຽວນີ້ນະ ໄກ່ນະ. ຄັກຂະໜາດ. ໄປເບິ່ງຫ້ອງນ້ຳເຮົາ. ໂອ້ ນີ້ ໄອອີກແລ້ວ. ອັນນີ້ກໍທຳມະດາ ພີ່ນ້ອງເອີຍ ບໍ່ຄືອັນທາງອັນນັ້ນ ທາງແມ່ເຖົ້າໝີເຮົາ ແມ່ເຖົ້າໝີຕ້ອງພິລຶກພິໂລແທ້. ໄປເບິ່ງຫ້ອງນ້ຳເຮົາບາດນີ້. ເລີ່ມເປັນຮູບເປັນຮ່າງກັນແລ້ວ ພີ່ນ້ອງເອີຍ. ນີ້ພີ່ນ້ອງເນາະ ຫ້ອງນ້ຳເລີ່ມເທພື້ນໝົດລະ. ເອົາບລັອກໃສ່ໝົດແລ້ວເດ້. ອັນນັ້ນເປັນ ອັນນັ້ນເນາະ ພີ່ນ້ອງເນາະ ເປັນບ່ອນຕໍ່ນ້ຳເສຍ. ອັບເດດເບິ່ງແຕ່ລະມື້ ແຕ່ລະມື້ກັນ ພີ່ນ້ອງ. ພູມໃຈພີ່ນ້ອງ ມາຮອດມື້ນີ້ເນາະ. ພູມໃຈ ພູມໃຈ. ອັນນີ້ບ່າວບຸນນຳບອກເຂົາເຈົ້າງັດອອກມາແປງດີໆ ມາທ່ຽງໆເນາະ ມື້ນັ້ນບໍ່ທ່ຽງ. ຈາກກໍ່ແລ້ວກໍຊິແມ່ນໂບກບາດນີ້. ທຸກຢ່າງກໍເປັນຮູບເປັນຮ່າງມາແລ້ວເດ້ພີ່ນ້ອງເອີຍ. ບັນຫາແຕ່ໄຟນີ້ແຫຼະພີ່ນ້ອງເອີຍເນາະ. ເອົາຈັກມາຫັ້ນກະຊິໄດ້ແປງມື້ນີ້ ຕໍ່ນ້ຳກ່ອນພີ່ນ້ອງເອີຍ. ຕໍ່ນ້ຳຕໍ່ອັນນັ້ນດີໆກ່ອນ ຈັກພໍຢູ່ທາງນັ້ນພີ່ນ້ອງ. ດຽວນີ້ມີຢູ່ບ່ອນຕໍ່ໄຟພີ່ນ້ອງ ແຕ່ມັນໃຊ້ປະມານ 500 ແມັດພີ່ນ້ອງເອີຍເນາະ ປະມານ 500 ແມັດ. ແຕ່ນີ້ໄປຫາບ່ອນຕໍ່ໄຟນະ ທາງເມືອງເພິ່ນກໍ ຖ້າວ່າມີງົບປະມານ ມີສາຍໄຟຫັ້ນນະ ເພິ່ນກໍຊິຕໍ່ມາໃຫ້ພີ່ນ້ອງເອີຍ. ໃຊ້ຊົ່ວຄາວນະ ຊົ່ວຄາວເພື່ອວ່າຮອດຕອນທີ່ອັນໄຟຊິດຶງມານະພີ່ນ້ອງເອີຍ. ແຕ່ກໍຄືວ່າແຫຼະພີ່ນ້ອງເນາະ ມັນຈຳເປັນ ບໍ່ທັນມີນະກໍໄດ້. ນີ້ກຳລັງຊື້ເຄື່ອງດູດນ້ຳຂຶ້ນມາ ບັດນີ້ບໍ່ຮູ້ວ່າເປັນຫຍັງມັນຍັງບໍ່ຂຶ້ນ. ຈະໄດ້ຕໍ່ຕື່ມມື້ນີ້ ປັບປຸງໃໝ່ກ່ອນເນາະ. ພາເຂີຍຈັດການໃຫ້ມື້ນີ້. ຄິດວ່າບາງເທື່ອໜ້າຈະເປັນຍ້ອນໂຕນີ້ ເພາະຈະໄດ້ປ່ຽນໃສ່ໂຕນີ້ກ່ອນ ເອົາໂຕນີ້ ເອົາຢາງທີ່ວ່າມັນແໜ້ນໆກ່ອນ ບໍ່ແມ່ນຢາງລົ້ມກ່ອນເນາະ. ພໍດູດກະບໍ່ຂຶ້ນພີ່ນ້ອງເອີຍ ເພາະວ່າຄັນມັນຟິວແລ້ວມັນບໍ່ຂຶ້ນ ຕ້ອງບໍ່ໃຫ້ມັນຟິວວ່າຊັ້ນເຂົາວ່າ. ລອງເບິ່ງ ຕໍ່ໄປຊິໄດ້ຈັດການໃຫ້ມັນທ່ວງທັນພີ່ນ້ອງ ບໍ່ໄດ້ ບໍ່ມີນ້ຳໃຊ້. ແນວນັ້ນລະເນາະພີ່ນ້ອງເນາະ ຄລິບນີ້ບ່າວນຳຂໍອະນຸຍາດຈົບຄລິບກໍສ່ຳນີ້ກ່ອນພີ່ນ້ອງເອີຍ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.